ະບາຍດີພີ່ນ້ອງ, ມື້ນີ້ກໍກະເທີນໄດ້ເຂົ້າມາຮອດສວນແລ້ວກະ ຕອນແລງໆຄ່ຳໆເນາະ ເຂົ້າມາຮອດສວນແລ້ວກະຊິໄດ້ເລາະໃຫ້ມັນທົ່ວສວນຫັ້ນແຫຼະ ຄັນມັນຊິທົ່ວ. ບັດຢາກໄດ້ຢານາງແດ່ພີ່ນ້ອງ ຫູດຢານາງໄປນຳ. ນີ້ຢານາງ ຫູດຢານາງ ຢານາງກໍຫູດ ຫູດເອົາດອກ ບໍ່ຫຼາຍປານໃດ. ຫາກຊິເລາະໃຫ້ມັນທົ່ວສວນໄດ້ມື້ນີ້ເນາະ. ກະເທີນໄດ້ເຂົ້າມາສວນແລ້ວກໍໄດ້ເລາະສວນພີ່ນ້ອງ ເລາະ ເພາະວ່າຢ້ານກ້ວຍມັນລັກສຸກ. ມື້ໃດບໍ່ໄດ້ເຂົ້າມາມັນກໍຊິຄາດຫວັງບໍ່ໄດ້ເນາະ. ຫູດຢານາງໄປນຳ ຄາດຫວັງກໍບໍ່ໄດ້. ຄັນວ່າອື່ນແຫຼະຂ້ອຍຊິໄດ້ເຂົ້າ ຂ້ອຍກໍຄາດຫວັງບໍ່ໄດ້ເນາະ. ເພື່ອມີວຽກມີງານຕໍ່ ດຳນາ ດຳນາກໍເສັດສິ້ນໄປ ແຕ່ກໍຍັງເພື່ອຊິມ້ຽນສິ່ງຂອງເນາະ. ເປັນຄັນໄຮ່ຄັນນາເດ້ ເຮົາກໍຍັງໄດ້ໄປດູແລນ້ຳໄຮ່ນ້ຳນາອີກເນາະ. ແລ້ວກໍກະເທີນໄດ້ເຂົ້າມາແລ້ວກໍຊິເລາະໃຫ້ມັນທົ່ວສວນສາກ່ອນ. ຊ່ວຍຢູ່ບໍ່ນໍ ຄ່ຳແລ້ວນີ້. ອີ ໂຊນນີ້ແຮ່ງຫຍ້າຫຼາຍພີ່ນ້ອງ ຂ້ອຍຄິດຮອດມັນຫຼາຍເດ້ ຄິດຮອດຢາກມາບໍລິບັດຫຍ້າອອກນີ້ນາ. ຫຍ້າມັນຫຼາຍແລ້ວພີ່ນ້ອງເອີຍ. ຕົ້ນກ້ວຍຕົ້ນອ້ອຍກໍຍັງເລາະເບິ່ງກໍຍັງໄຄຢູ່. ຍັງບໍ່ສຸກເນາະ ຫວີເກືອນີ້. ຍັງບໍ່ສຸກ ໄປຍັງນ້ອຍ ຮະ ເດ້ ເທື່ອນີ້ຍັງບໍ່ສຸກ. ມັນເອົາໂຊນນັ້ນເນາະ ສຸກເຕັມພຽບເລີຍ. ໂອ້ ເທື່ອນີ້ສຸກແລ້ວ ເທື່ອນີ້ກໍສຸກອີກແລ້ວພີ່ນ້ອງ. ມັນງາມຫຼາຍ ນີ້ ສຸກແລ້ວເທື່ອນີ້. ນີ້ຂ້ອຍກໍຍັງບໍ່ໄດ້ເອົາພ້າມາເດ້ ຍັງເລາະເບິ່ງຊື່ໆ. ໂອ້ ຮັງແຕນຢູ່ໃສບາດນີ້? ເລາະເບິ່ງກ່ອນ ຍັງທັນເອົາພ້າມາເນາະ. ກິນກ່ອນ ຊີມເບິ່ງກ່ອນເນາະ. ຢາກຊີມບໍ່ພີ່ນ້ອງ? ຊີມນຳກັນບໍ່ພີ່ນ້ອງ? ຊີມບໍ່? ຊີມໝາກກ້ວຍກ່ອນຫວາ. ມາທົ່ວສວນແລ້ວກໍໄດ້ເນາະ. ເອົາຢູ່ ໄປຕໍ່ກັນ ເອົາພ້າ ພ້າພຸ້ນ ພ້າຢູ່ໂຊນນັ້ນ ຜູ້ຢູ່ຖຽງຢູ່ບ້ານນີ້ ຂ້ອຍກໍເລາະຊື່ ຈັບກ້ອງເລາະ ບໍ່ທັນເອົາພ້າມາ. ມັນແກ່ແລ້ວນີ້ເນາະ ແຕ່ຂ້ອຍບໍ່ບັກໄດ໋. ມື້ນີ້ຂ້ອຍບັດເອົາລົດນ້ອຍມາຊ້ຳ ລົດຈັກ ລົດເຄື່ອງມາກໍຊື່ ທາງກໍບັດຍາກນີ້. ຄັນເອົາລົດອີແຕນມາ ຂ້ອຍກໍຊິບັກຫຼາຍເຄືອຢູ່ດອກ. ອັນນີ້ຊິເອົາແຕ່ເຄືອມັນສຸກຫັ້ນ. ບໍ່ແມ່ນເຫັດຂອນຂາວພີ່ນ້ອງເອີຍ ຂ້ອຍວ່າເຫັດຂອນຂາວ. ແມ່ກໍບອກໃຫ້ເອົາໜໍ່ໄມ້ມາແດ່ເດີວ່າຊັ້ນ ແຕ່ວ່າຂ້ອຍກໍຊິໄດ້ຢູ່ບໍ່ນໍໜໍ່ໄມ້ນີ້ ມັນຄ່ຳແລ້ວພີ່ນ້ອງເອີຍ ມັນຄ່ຳແລ້ວ ຂ້ອຍຊິບໍ່ໄດ້ດອກໜໍ່ໄມ້. ຢາງຕົ້ນນີ້ກໍຂຶ້ນແບບທຳມະຊາດນີ້ ງໍລ່ອງຄ້ອງຂຶ້ນເລີຍພີ່ນ້ອງ. ຢ່າມັນເນາະ ມັນເນື້ອທີ່ເຮົາເຮັດແນວໃດ ຢາກປູກກຸອັນເດ້ ໜໍ່ໄມ້ກະມີຢູ່ເດ້. ຍອດຍາວກໍບໍ່ຫຼາຍ ແຕ່ກໍມີຢູ່ ແຕ່ວ່າຂ້ອຍຊິເອົາຫຍັງແດ່ມື້ນີ້ຊັ້ນດອກ ກ້ວຍກໍບໍ່ກ້ວຍວ່າຊັ້ນ ກ້ວຍກໍສຸກສອງເຄືອ. ລົດຂ້ອຍລົດເຄື່ອງນ້ອຍ ຂ້ອຍບໍ່ໄດ້ເອົາອີແຕນມາ ຂ້ອຍກໍຊິບໍ່ໄດ້ເອົາອັນຫຼາຍອັນອອກດອກ. ແມ່ເພິ່ນກໍຢາກໜໍ່ໄມ້ວ່າຊັ້ນ. ໂອ້ ປີງາມເດ້ ມັນກຳລັງມຸກພີ່ນ້ອງ ຂ້ອຍຫາກະປູກເດ້. ນີ້ແມ່ໄມ້ກຳລັງມຸກ ກໍຊິໄດ້ຫຼາຍຫວີຢູ່ດອກ ເຮັງໆ ນີ້ເດີ. ເອົາຫຍ້າຍັງບໍ່ໄຫວວ່າຈັ່ງໃດເດ້ເນາະ. ເອົາຫຍ້າຢາງຍັງບໍ່ໄຫວພີ່ນ້ອງເອີຍ. ມື້ໜ້າພຸ້ນແຫຼະ ຂ້ອຍຊິມາເອົາຫຍ້າອອກຈາກເຄື່ອງປູກຂ້ອຍນະ. ໃສ່ເບ້ຍໝາກພິກຂ້ອຍ ເບ້ຍໝາກພິກນີ້ກໍຂຶ້ນຊ້າກະເດາະ ບໍ່ໄຫວຫຍ້າອີກແລ້ວນີ້. ນີ້ພີ່ນ້ອງ ເບ້ຍໝາກພິກບໍ່ໄຫວຫຍ້າແລ້ວ ເບ້ຍໝາກແຕງກໍບໍ່ໄຫວຫຍ້າອີກ. ຫຍ້າຢຽບໄດ້ເນາະ. ຕອນແລກກໍຊິຫາຮູດເອົາຢານາງໃຫ້ມັນພໍກ່ອນ ໜໍ່ໄມ້ຈັ່ງວ່າທີຫຼັງເນາະ. ຢານາງພັນກັນຄັກແນ່.